ຮະ ຍັງແລ່ນມາຍັງນະ? ຮະ ມີຄົນສົ່ງຂອງມາເຖິງອາຈານລາວສະຕູດິໂອ. ເອົ້າ ຂ້ອຍບໍ່ໄດ້ສັ່ງຫຍັງເດ້. ຈັກແລ້ວເນາະ ເພິ່ນເອົາມາໃຫ້ນະ. ເຊັດ ຈັກລະກ່ອງ ໃຫ້ບ່າວລາວ ໃຫ້ບ່າວລາວ. ໂດຍ. ສະບາຍດີເນາະ ສະບາຍດີ. ບໍ່ ຄືວ່າຂ້ອຍບໍ່ໄດ້ເປັນຄົນສັ່ງນະ. ໃຊ່ ມັນຕ້ອງມີຊື່ແລ້ວວ່າແຕ່ເກົ່າ. ກ່ອງ ບໍ່ ກ່ອງ ບໍ່ໄດ້ສັ່ງໄດ້ນ້ຳ. ຈັກແຫຼະ ເຂົາບອກວ່າໃຫ້ບ່າວລາວ. ບໍ່ ເຈົ້າໄປເອົາຢູ່ໃສ? ຂ້ອຍບໍ່ຢ້ານ ຢ້ານຄືກັນ ແຕ່ເຮັດຈັ່ງໃດ? ຢາກໃຫ້ບ່າວລາວໄດ້. ໂອ້ ບໍ່ ຢາກໃຫ້ຂ້ອຍໄດ້ ຢາກໃຫ້ຂ້ອຍໄດ້ ຂ້ອຍກໍຢ້ານເດ້ເນາະ. ມັນດຳນະ ປະເດັນມັນຂຶ້ນນອນໄດ້ຖືກແທ້ນີ້. ເບິ່ງ ສັ່ນເບິ່ງດູນ້ອງ ຂໍຈັບເບິ່ງດູ. ມີລອຍມືເຈົ້າໃດ ໃຫ້ລາຍມືເຈົ້າໃດ. ໂອ້ ຢ່າດອກ ມັນມີສອງຄົນ. ມັນມີ 100 ລ້ານນີ້ມີບາງ. ນີ້ລາວຊິຈັກໄປແທ້. ໂອ້ ຂ້ອຍກໍບໍ່ໄດ້ຮູ້ເດ້ ຂ້ອຍກໍບໍ່ໄດ້ຮູ້ນຳຊຸມເຈົ້າຄືກັນເດ້. ນັ້ນ ທາຍຖືກໃຫ້ 50 ພັນ. ແມ່ນບໍ່? ຄັນຂ້ອຍທາຍຖືກເດ້ ໃຫ້ 50 ພັນ. ຄືວ່າໂທລະສັບຂ້ອຍ ຮະ ຄືວ່າໂທລະສັບ. ເອີ ຄັນວ່າທາຍຖືກສາມຄົນກໍໄປແບ່ງກັນ 50 ພັນ. ເອີ ດຽວຢ່າຟ້າວ ເດ້ ໂທລະສັບ. ແກະເບິ່ງ ແກະເບິ່ງ. ເອົາ ເອົາ ເອົາ. ແມ່ນບໍ່? ແມ່ນ. ເຈົ້າຈັບ ນ້ຳຫອມ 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 ນ້ຳຫອມ. ໂທລະສັບ ເອີ ໄດ້ເງິນແລ້ວ ໄດ້ເງິນ 50 ພັນແລ້ວ. ເບິ່ງຄັກ ໄດ້ເງິນ 50 ພັນ. ໃຫ້ລາວແກະ ໃຫ້ລາວແກະ ລາຍມືເຈົ້າໄດ໋. ເຮົາໄດ້ເງິນ 50 ພັນແລ້ວນີ້ ໄດ້ເງິນ 50. ພີ່ນ້ອງ ກາບທັກທາຍ ພີ່ນ້ອງ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນບ່າຍໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວລີຢູ່ເຮືອນນ້ອງນ້ຳເນາະ ຫຼືວ່າບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ. ພີ່ນ້ອງ ບ່າວລີຊິເອົາໂທລະສັບມາເຊີໄພຣສ໌ອາຈານລາວເຮົາກ່ອນເນາະ ຄືໂທລະສັບທີ່ບ່າວລີໄປຊື້ມື້ວານນີ້ແຫຼະ ໄປຊື້ກັບບ່າວຕູນ ພີ່ນ້ອງເອີຍເນາະ. ບ່າວລີເຫັນວ່າໂທລະສັບເພິ່ນມັນກ້ອງມັນເກົ່າ ມັນມົວ ມັນບໍ່ແຈ້ງ ມັນບໍ່ຊັດນັ້ນແຫຼະ ບ່າວລີກໍເລີຍເກັບເງິນໄວ້ເນາະ ເດືອນລະເລັກເດືອນລະໜ້ອຍ ໄວ້ມາຊື້ໂທລະສັບໃຫ້ອາຈານເພິ່ນເນາະ ເປັນເງິນຂອງບ່າວລີເອງນີ້ແຫຼະເນາະ. ເປັນໂທລະສັບລຸ້ນດຽວກັບບ່າວລີຖ່າຍຢູ່ຕອນນີ້ແຫຼະ S23 S23 Ultra ເນາະ ມັນກ້ອງມັນງາມແດ່ພີ່ນ້ອງເອີຍເນາະ. ຊື້ມາ 10,000 ກວ່າບາດ ຊິມາເຊີໄພຣສ໌ລາວກ່ອນເນາະ. ຈັກຊິເຊີໄພຣສ໌ແບບໃດ ກຳລັງວາງແຜນກັນຢູ່ກັບບ່າວຕູນ ວ່າຊິເຮັດຈັ່ງໃດໃຫ້ເພິ່ນຈັ່ງໃດແບບໃດ ແຕ່ບ່າວລີຫໍ່ແລ້ວແຫຼະ ບ່າວລີຫໍ່ພັນໃສ່ຖົງດຳ ໃສ່ກ່ອງມາຮຽບຮ້ອຍແລ້ວແຫຼະພີ່ນ້ອງເອີຍເນາະ. ຊິໄປເຊີໄພຣສ໌ເພິ່ນກ່ອນ ເພາະວ່າເພິ່ນກໍເປັນຜູ້ມີບຸນຄຸນຕໍ່ບ່າວລີ ແລ້ວກໍທີມງານເຮົາເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ. ທາງອາຈານໃຫຍ່ວ່າຊັ້ນ ເພິ່ນມີຫຍັງກໍໃຫ້ເພິ່ນແກ້ບັນຫາໃຫ້ເລື່ອງຢູທູບ ກອກພາສົງພາສີ ກອກເລກບັນຊອກບັນຊີ ບ່າວລີບໍ່ເປັນ ຕອນນັ້ນກະໂທມາຫາລາວ ແລ້ວລາວກະສະຫຼະເວລາເຮັດໃຫ້ກະທຶກນຶກນອງ ມີຫຍັງຊຸມື້ນີ້ກະເຮົາກະປຶກສາລາວຄືເກົ່າຫັ້ນແຫຼະວ່າຊັ້ນຊະ. ປະ ດຽວວາງແຜນຫາແນວເຊີໄພຣສ໌ລາວກ່ອນພີ່ນ້ອງເອີຍເນາະ. ຄັ້ງແລກບໍ່ມີໃຜທາຍຖືກຈັກຄົນ ບ່າວຍາວເຫັນກີ້ນີ້ກະ ບ່າວບຸນ ບ່າວທີມງານເຫັນກີ້ນີ້ກະ ເພິ່ນທາຍໄປວ່າເປັນຂອງແມ່ຮ້າງ ຂອງແມ່ຮ້າງ ຂອງສາວເພັດ ຂອງສາວຫຼ້ານ້ອຍ ອີ່ຫຍັງເພິ່ນທາຍໄປຊັ້ນນະ ບໍ່ມີໃຜທາຍຖືກຈັກຄົນເລີຍ. ລາວເອງກໍບໍ່ຄິດດອກວ່າຊິເປັນຂອງລາວ ລາວຄືຊິຄາດບໍ່ເຖິງຄືກັນ. ປະ ດຽວໄປເຊີໄພຣສ໌ນຳລາວພີ່ນ້ອງເອີຍ ດຽວໄປເຊີໄພຣສ໌ລາວນຳກັນວ່າຊິເປັນແນວໃດຈັ່ງໃດເນາະ. ໂດຍ ເປັນຈັ່ງໃດປະທານ? ເປັນຈັ່ງໃດ ເຮົາຊິເຮັດວາງແຜນໃຫ້ເຮັດໃຫ້ລາວແນວໃດ? ຂອງລາວດີບໍ່? ກໍຂອງອາຈານລາວ ມາສະເຫຼີຍໃນຄລິບນີ້. ບໍ່ໄດ້ຮູ້ແນ່ເນາະ. ບໍ່ໄດ້ຮູ້ແລ້ວ ບໍ່ໄດ້ຮູ້ເລີຍ. ເອີ ເພິ່ນຊິບໍ່ດີໃຈບໍ່ໂທບໍ່? ໂອ້ ບໍ່ວ່າໃຜແລ້ວເຮີ້ຍ ເນາະ. ເອີ ເຮັດໄດ້ສະບາຍນີ້ ຈົບຄລິບໄປໄດ້ ເຮົາມ່ວນໆຢູ່ ລາວຖ່າຍຄລິບນ້ອງນ້ຳຢູ່ ພີ່ນ້ອງເອີຍເນາະ. ບໍ່ຕົກປະມານຕົກກວ່າເງິນ. ໂອ້ ມັນແຕກບໍ່ແຮງອີກ. ສະບາຍດີເດີພີ່ນ້ອງ ສະບາຍດີເບິດທຸກຄົນ. ເວນກຳອີກ ເພິ່ນກຳລັງຖ່າຍຄລິບນ້ອງນ້ຳຢູ່ ບໍ່ຈັກຊັ້ນ ບ່າວລີນັດລາວວ່າ ບ່າວລີມີວຽກຢາກເວົ້ານຳ ນັດລາວໃຫ້ລາວມາພີ້ຫັ້ນນະ. ເອີ ເພິ່ນບໍ່ຮູ້ດອກວ່າຊິເອົາຫຍັງໃຫ້ຫັ້ນນະ. ເອີ ເຮັດຈັ່ງໃດເດ້ ອັນນີ້ເດ້. ເພິ່ນມ່ວນກ່ອນ ເພິ່ນມ່ວນກ່ອນ ເພິ່ນມ່ວນກ່ອນຈັກໜ້ອຍ. ໂອ້ຍ ຂອງອາຈານເຮົານີ້ເນາະ ຂອງອາຈານ. ໂອ້ ດີໃຈນຳລາວຫຼາຍໆ ພີ່ນ້ອງ. ມາ ພີ່ນ້ອງເອີຍ ມາຫາອາຈານເພິ່ນກ່ອນ ຄືບ່າວລີຊິວາງແຜນໃຫ້ນ້ອງຫຼ້ານ້ອຍມາເອົາ ແລະໃຫ້ນ້ອງຫຼ້ານ້ອຍເພິ່ນ ໃຫ້ນ້ອງຫຼ້ານ້ອຍເພິ່ນເອົາໄປ ເອົາໂທລະສັບໄປ ໃຫ້ນ້ອງຫຼ້ານ້ອຍເພິ່ນຂີ່ມາຫັ້ນນະ ວ່າໂທ ຫຍັງຊິໄດ້ເອົາມາໃຫ້ອາຈານລາວເພິ່ນ ພີ່ນ້ອງເອີຍເນາະ. ໄປ ແລ້ວຈັ່ງວ່າກັນ. ອັນນັ້ນນະເດີ ບ່າວຕູນເດີ ຂ້ອຍຊິໃຫ້ນ້ອງຫຼານນ້ອຍສາວງາມປະຈຳບ້ານຫັ້ນນະ ມາເອົາກ່ອງນຳເຈົ້າ ລົດຂ້ອຍໄວ້ ກ່ອງຂ້ອຍໄວ້ນຳລົດນະເດີ ແລ້ວຊິໃຫ້ນ້ອງເພິ່ນຂີ່ເອົາມາໃຫ້ໄວ້. ໂອ້ ມີກ່ອງມາໃຫ້ ເພິ່ນໄດ້ຍິນເພິ່ນວ່າຂອງອາຈານລາວບໍ ຫຼືວ່າແນວໃດ ກໍແລ້ວແຕ່ຊິເວົ້າ ອັນໃດກໍເວົ້າໂລດ. ສົ່ງເຖິງອາຈານລາວ ເອີ ສະຕູດິໂອ ເອີ ນັ້ນກໍໄດ້ ເອີ ເນາະ ນັ້ນກໍໄດ້ເດີ ເວົ້ານັ້ນໂລດເດີ. ຂ້ອຍລົບກວນນ້ອງເພິ່ນແລ້ວກິນ ນ້ອງສາວງາມປະຈຳບ້ານເດີ. ໂດຍ ຂ້ອຍຊິໄປຖ່າຍຄລິບອາຈານລາວຖ້າເດີ ຢູ່ເຮືອນ. ອັນນີ້ມີສີສັນໃນຄລິບກ່ອນ. ເອີ ເນາະ ໂອເຄເດີ ໂອເຄເດີ ໂອເຄ ບໍ່ດີ ຕາມນັ້ນ ໄປປຶບມາປັບເລີຍເດີ. ໂອເຄ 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 ມາເບິ່ງເຮືອນນ້ອງນ້ຳເຮົາກ່ອນ ເປັນຈັ່ງໃດ ຄືງາມແທ້. ໂອ້ ງາມປອຍລອຍ ບາດ ປານສາວສ່ຳນ້ອຍຂຶ້ນໃໝ່ເນາະ ພີ່ນ້ອງເນາະ. ຄັກອີ່ຫຼີນີ້. ໂອ້ ແລ້ວແລ້ວ ເຮືອນນ້ອງນ້ຳເຮົາ ພີ່ນ້ອງເອີຍເນາະ ເຫຼື້ອມມາບມາບ ໂພດໂພ ກຳລັງລາບຊີ້ນບໍ່ນະ? ໂພດໂພແລ້ວ ກຳລັງລາບຊີ້ນ ຊີ້ນປາ. ສະບາຍດີເດີພໍ່ເດີ ກຳລັງລາບຊີ້ນປາບໍ່? ສະບາຍດີເດີ ສະບາຍດີອາຈານ ສະບາຍດີ. ກິນໝາກແຕບແດ່ເດີ ໝາກແຕບ ພີ່ນ້ອງ ໝາກແຕບ ມັນຄຸ້ນໆຢູ່ ມັນແຕບໆນີ້ ກິນແລ້ວມັນກໍແຕບຫັ້ນເດ້. ບ່າວຍາວລາວເຮັດຄື ຍາມນີ້ຍັງບໍ່ເບິດຢູ່ ເຂົາວ່າຍັງມີເສີຍ. ລາບປາມາແຕ່ໃສອັນນີ້? ຊື້ເອົາ. ລາບເປັດເລີຍພໍ່ໃຫຍ່. ໂອ້ ລາວກໍລູກສີ່ລູກຫ້າເລີຍ. ນ້ຳ ລູກຫົກເລີຍ ເປັນຫຍັງຊິບໍ່ເປັນ? ບໍ່ມີຊີມນ້ຳອີກ ນ້ຳເປົ່າບໍ່ນີ້? ບໍ່ ຈະເຮັດແນວໃດພໍ່ ກິນຊີມເບິ່ງດູຫາ. ຄືຊີມນ້ຳເປົ່າບໍ່? ໃສ່ຫຍັງຫັ້ນນະ? ໃສ່ອັນນັ້ນແຫຼະ. ໂອ້ ໃສ່ເກືອແປ້ງນົວ ນ້ຳລະລ້າລະວະນີ້? ບໍ່ ນ້ຳຕົ້ມ. ນ້ຳຕົ້ມລະບໍ່? ໂອ້ ສູດບ້ານລາວເຮັດແບບນີ້ເນາະ. ລາບສູ່ຊ່າງກິນນະ ວ່າຊັ້ນຊະ. ລາບໃສ່ນ້ຳແບບນີ້ເລີຍເນາະ. ຄືເຮັດແນວນີ້ເນາະ ແລ້ວກໍໄປຂົ້ວບໍ່ພໍ່? ບໍ່. ໂອ້ ກິນແນວນີ້ເລີຍ. ຕາຍຄັກ ປາດິບອັນນີ້ຫັ້ນ. ແມ່ນ. ບໍ່ໄດ້ ບໍ່ ເຈົ້າບໍ່ໄດ້ໃສ່ສົ້ມບໍ່? ເຈົ້າບໍ່ໄດ້ໃສ່ສົ້ມບໍ່? ຫົວຂ່າ ຫົວນັ້ນ ຫົວ ບໍ່ ເຈົ້າບໍ່ໄດ້ເອົາມົດແດງມົດດ່າງໃສ່ບໍ່? ບໍ່ ພີ່ບໍ່ໄດ້ໃສ່. ໂອ້ ແບບນີ້ເລີຍ. ໃສ່ຜັກຊີ. ເພິ່ນລາບໃສ່ນ້ຳຕົ້ມນະພີ່ນ້ອງນະ ມາເອົາຊູລົດອີ່ຫຍັງມາຄົນ ເກືອແປ້ງນົວຄົນ ແລ້ວກະກິນບາດນີ້. ບໍ່ໄຫວ ບໍ່ໄຫວ ບໍ່ລີ ບໍ່ໄຫວ. ຂ້ອຍກໍບໍ່ກິນຢູ່ ປາ ຄົນບໍ່ກິນປາຢູ່ແລ້ວ ມາເຫັນອັນນີ້ ຍັງບໍ່ກິນຈ້ອຍຕິ. ຍັງບໍ່ກິນຈ້ອຍບາດ ແຕ່ວ່າເພິ່ນຜູ້ມັກກໍແຊບໃດ໋. ແມ່ນໆ ພີ່ນ້ອງ ກໍໃສ່ພິກນີ້ ກ້ອຍໃສ່ກິນກັບຜັກເນາະ. ອາຈານ ຂ້ອຍລົບກວນໃຫ້ຂຶ້ນມາເທິງພີ້ນີ້ ມັນມີຫຍັງຕໍ່ເຕີມໃນເຮືອນນ້ອງຫຼ້ານ້ອຍເຮົານີ້ ເປັນແນວໃດນີ້? ຊິຈົບແລ້ວໃດ໋. ຈົບແລ້ວບໍ່? ຊິແລ້ວແລ້ວໃດ໋. ບໍ່ລີຂຶ້ນ ບໍ່ລີກັບລົງເມືອຕະກີ້ ເພິ່ນຫາກະຕີຫຼັງຄາ ພີ່ນ້ອງເອີຍເນາະ. ເຫຼືອແຕ່ທາຂອບນີ້ ບໍ່ຊື້ສີອັນນັ້ນມາ ສີຂາວມາໃຫ້ລາວ. ທາຂອບວົງກົບນີ້ເດ້ ໃຫ້ເປັນສີຂາວ. ໂດຍ ໂດຍ. ອັນນີ້ກະທາງບ່າວຊຽງ. ເອົາມາເຮັດຫຍັງອັນນີ້ນ້ອຍໆ ອັນນີ້ ເດ້. ໂອ້ ເຮັດບັນໄດ. ແມ່ນ. ຂັ້ນຕອນສຸດທ້າຍຄືບັນໄດນີ້ແຫຼະ ຈົບ. ໂອເຄ ໄປ ນ້ອງເອີຍເນາະ ໄປ ຂຶ້ນມາ. ເຈົ້າວ່າພໍດີງາມບໍ່? ພໍດີຄັກແລ້ວນີ້. ເອີ ໃຫ້ເຈົ້າຂຶ້ນມາກ່ອນ ດຽວຈັ່ງວ່າກັນ. ຮຶບ ນີ້ ໂອ້ ຈົນເພື່ອນຂ້ອຍຂຶ້ນ. ໂອ້ ເຫຼື້ອມມາກອັນນີ້. ຄັກອີ່ຫຼີ ໝ່ອງ ໂອ້ ມີລະບຽງນັ່ງອີກນີ້. ວ້າຍ ສຸດຍອດ. ໂອ້ ຕ່າງຈາກໝູ່ເລີຍວ່າ. ຫ້ອງນ້ຳນີ້ຄັກອີ່ຫຼີ. ເອີ ໃຜອອກແບບໃຫ້ຄັກແທ້ນີ້? ເອົາ ທາງບ່າວຊຽງເພິ່ນວ່າເພິ່ນຢາກເພີ່ມບ່ອນນັ່ງເພິ່ນວ່າ. ກໍເລີຍໃຫ້ຊ່າງເຮັດໃຫ້ນີ້ ອອກແບບເລີຍ. ມີໝ່ອງນັ່ງ ໝ່ອງລະບຽງນີ້ແຫຼະນັ່ງ. ເພາະວ່າອາຈານເພິ່ນກໍຮັບຫຼາຍຢ່າງເດ້ພີ່ນ້ອງ ເຮືອນນ້ອງນ້ຳເຮົານີ້. ທີ່ຫຼັກໆກໍຄືຕົວນີ້ ຝາສະຫຼາກ ແລ້ວກໍກັບຄ່າຊ່າງ. ຄ່າຊ່າງກໍເທົ່າໃດຄ່າຊ່າງ? 25 ລ້ານ. 25 ລ້ານ. ແມ່ນ ໄມ້ພ້ານີ້ກໍເກືອບ 20 ລ້ານ. ພໍເຂົ້າມາຂ້າງໃນ ເປີດໜ້າຕ່າງເຂົ້າໄປນີ້. ເອີ. ໂອ້. ພີ່ນ້ອງເອີຍ ຄັກພີ່ນ້ອງ. ໂອ້ ງາມ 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 ງາມ. ຄັກເນາະ. ໂອ້ ເບິດເທົ່ານີ້ແຫຼະເຮືອນ. ເບິດຊຸດເທົ່ານີ້. ເຮືອນລາວບໍ່ໄດ້ສັ່ນເດ້ ບ່າວລີເອີຍ. ຮະ? ບໍ່ສັ່ນປານໃດຫວາ ແບບເວລາເຮົາຍ່າງຂຶ້ນມາ ມັນບໍ່ເຜື່ອນຫັ້ນນະ. ເຮືອນບໍ່ສັ່ນ. ມັນ ໂອ້ ທຳມະດາເດ້ ເຮືອນລາວໄດ໋ ແໜ້ນຢູ່. ນີ້ ທາງນີ້ ເວລາພາຍຸມາ ມັນກໍບໍ່ປານໃດເນາະ ນີ້ເນາະ. ແມ່ນໆ. ແລ້ວບໍ່ມື້ນີ້? ສະບາຍດີໄດ້ເດີ ສະບາຍດີ ສະບາຍດີ. ມື້ນີ້ແລ້ວເລີຍບໍ່? ຮັບເງິນເລີຍບໍ່ມື້ນີ້? ຢ່າວ່າ ຢ່າວ່າລາວ. ເອົ້າ ຄືຍັງບໍ່ໄດ້ມີຫຍັງຫຼາຍແມ່ນບໍ່? ຫຼາຍກໍບໍ່ໄຫວດອກ ເປັນບານ. ຍັງບານໂຕທາງເຂົ້າເຮົານີ້ເນາະ. ຍັງໂຕທາງເຂົ້າກັບອັນນັ້ນ ມື້ອື່ນຊິຊື້ນະມາໃຫ້ ອັນຢວງຈັບທາງໜ້າບ້ານເດີ ໄອ້ໂຕລັອກກຸນແຈເອົາປະກົບກັນຫັ້ນເດ້. ລືມ. ພໍດີແລ້ວ ລາວຮັບເງິນກັນໄດ້ຫຼິ້ນສົງການເລີຍນີ້ ແມ່ນ ອາຈານເອີຍ. ຄັກ. ຢວງສົມພື້ນ 25 ລ້ານ ພີ່ນ້ອງເນາະ ເພິ່ນເຮັດໃຫ້ເບິດ. ໂອ້ ຖືວ່າຄຸ້ມຢູ່ເດ້ພີ່ນ້ອງ. ກັ້ນຫ້ອງ ກັ້ນຫ້ອງ ແບບງານລາວກໍລະອຽດພ້ອມ. ແມ່ນ ນະ ເພິ່ນເຮັດງາມ ຊ່າງ ງາມພີ່ນ້ອງເອີຍເນາະ. ທ່ຽວໜ້າທ່ຽວໃນກໍຈັ່ງໃຊ້ຈັ່ງຫາກັນອີກ ຄັນມີ ໃຊ້ບໍລິການລາວອີກພີ່ນ້ອງເອີຍເນາະ. ງານດີແລ້ວ ຕັດສິນໃຈເອົາຊິມ ອັນຊ່າງແຫຼ່ເພິ່ນພີ່ນ້ອງເອີຍເນາະ. ຢາກເບິ່ງຜົນງານເພິ່ນ ເພາະວ່າເຮັດຢູ່ໃນເຮືອນນ້ອງປູນາເນາະ. ແມ່ນ. ເອົານີ້ ອັນນີ້ກໍເປັນ ອຸ້ຍ ຮຽບຮ້ອຍແລ້ວ. ໂອ້ຍ ອັນນີ້ກໍເບິດເລີຍ ແບັດເບິດເລີຍ. ຂ້ອຍໄປເອົາຕົວໃໝ່ກ່ອນເດີ. ໂດຍ ໂດຍ. ຊາດເລີຍ ແບັດອັນນີ້ເບິດແລ້ວພີ່ນ້ອງເອີຍ. ໄປເອົານີ້ກ່ອນ. ນ້ອງນ້ຳກໍຢູ່ນີ້ບໍ່? ຄືບໍ່ເຫັນເຈົ້າກິນນີ້? ໂອ້ຍ ກິນຫຍັງຫັ້ນນະ? ໂອ້ຍ ຍັງຕົວໃດຍັງບໍ່ແລ້ວ? ຕົວນີ້ກັບ ໜຶ່ງ ສອງ ແລ້ວກໍໄດ້ຫ້າຕິ ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ ຢາກໄປຝັ່ງນັ້ນບໍ່? ເຮັດຫຍັງນີ້? ຕົ້ມໝາກມ່ວງມາໃຫ້ກິນແລ້ວບັດ. ໂອ້ຍ ຄັກແລ້ວນ້ອງນ້ຳນະ. ໝາກມ່ວງມາໃສນີ້ລະ? ພໍດີກິນໄດ້ ມ່ວງກະຊໍໄດ້ນີ້ເນາະ. ເບິ່ງຫາ ເບິ່ງຫາ ມານັ່ງກິນຢູ່ລະບຽງພີ້ດູຫາ. ກອບໄດ້ນີ້. ມາອ້າຍມາ ກິນນຳກັນນີ້. ອໍ ພໍດີເລີຍພີ່ນ້ອງເອີຍ. ແຈ່ວແບບນີ້ມັນບໍ່ຈະເຂົ້າກັນປານໃດ. ບໍ່ ມັນບໍ່ ນີ້ບໍ່ ນີ້ມັນບໍ່ພາດບໍ່? ປໍ ເຈົ້າກິນລອງເບິ່ງ. ໝາກມ່ວງອັນນີ້ມັນຊິໄປພາດຈັກເທື່ອ. ແຊບເດ້ເພິ່ນນະ. ກິນ ພໍດີກິນເລີຍໝາກມ່ວງຊ່ຳນີ້ນະ. ໂອ້ຍ ເມື່ອຍແທ້. ນີ້ ຈະເບິ່ງນີ້ ເອົາດິ. ອັນຍັງຊ່າງລາວຍັງບໍ່ໄດ້ຈ່າຍລາວຈັກກີບບໍ່? ຈ່າຍໄປແລ້ວ 5 ລ້ານ. 5 ລ້ານແລ້ວ. ເມື່ອວານນີ້ຂ້ອຍຢາກໃຫ້ລາວເບີກ ລາວບໍ່ ລາວ ຢາກໃຫ້ລາວເບີກ. ໜັກຖົງ ໜັກຖົງ ໜັກຖົງ. ອໍ ວ່າໄງ? ໂອເຄ ບັດນີ້ຈ່າຍພໍດີຫຼິ້ນສົງການນີ້ແລ້ວບັດນີ້ນະ. ມາ. ກັບໝາກມ່ວງໄມ້ແທ້ນີ້. ໝາກມ່ວງປ່າເຮີ້ຍ ໝາກມ່ວງຂ້ອຍຍັງນ້ອຍ. ນ້ຳ ມີເດັກນ້ອຍຄົນໜຶ່ງ ອັນ ເພິ່ນເປັນແບບໃດ? ຄົນໜຶ່ງນັ້ນ ມາ ເມື່ອວານນີ້ກອດຄໍຂ້ອຍ ເມື່ອວານນີ້ ບໍ່ ເປັນບ້າ ບໍ່ເຕັມ ແມ່ນບໍ່? ມີເດັກນ້ອຍອັນໃດຜູ້ໜຶ່ງຢູ່ ຟັນຢາກເຍິນໆແດ່ນະ. ແມ່ນ. ກອດຂ້ອຍເມື່ອວານ ເຮັດຍົກນິ້ວໃສ່ຂ້ອຍ ປາດແບບນີ້ແຫຼະນ້ຳ. ໂອ້ ກີ້ນີ້ອັນມີຜູ້ໜຶ່ງຍົກນິ້ວໃສ່ປະຕູກີ້ນີ້. ແມ່ນໆ ອັນນັ້ນແຫຼະ ຊີ້ລະວ່າ. ນັ້ນແຫຼະ ແມ່ນລະວ່າ. ອັນດຽວກັນແຫຼະ. ເຮີ້ຍ ເຮົາກໍ ຢ່າໄປເຮັດຈັກເທື່ອໄດ້ຫຳເອີຍ ແບບນັ້ນເດີ. ໄປຊີ້ນິ້ວໃສ່ເພິ່ນ ເພິ່ນຮູ້ຢູ່ບໍ່ຄວາມໝາຍມັນຄືຫຍັງນະ? ບໍ່ຮູ້ນະ. ນ້ອງນ້ຳຮູ້ບໍ່? ເຂົາວ່າມັນຊິຫຍັງເດັກນ້ອຍຄືແກ່ໆ ເຂົາວ່າ. ບໍ່ຈັກເດ້. ມັນຍົກເບິດລະ. ຍົກໃຫ້ເຈົ້າໄປ ເຈົ້າຄິດຈັ່ງໃດ? ໂອ້ ເຂົາດ່າກັນ. ຄວາຍ. ເຂົາເວົ້າຊື່ອີ່ຫຼີເນາະ. ແມ່ນ ຄວາຍ. ເຂົາດ່າເດ້ ນ້ອງນ້ຳ ມັນໄປຍົກໃສ່ທົ່ວທີບບໍ່ໄດ້ເດ້ ໄດ້. ເຂົາດ່າຊິຄວາຍຊິ ແມ່ນບໍ່? ແມ່ນ. ໄອ້ຄວາຍຊີ້ນະ. ເວລາ ເຂົາຂໍໂທດນຳ ເຂົາເຮັດແບບນີ້ ເຂົາບໍ່ຈັກ ຢ້ານເຂົາເຄີຍເຫັນນຳໂທລະທັດ. ແມ່ນ ນີ້ແຫຼະ ເຂົາບໍ່ຮູ້ຄວາມໝາຍ ເດ້ ເຮັດກັນໄປ ເຂົາບໍ່ຮູ້ຄວາມໝາຍເດ້. ເດັກນ້ອຍເຮັດໄປທົ່ວທີບ. ເມື່ອວານນີ້ປາດຄໍເລີຍ ເມື່ອວານເຂົາ ເດັກນ້ອຍເປັນຫຍັງເຂົາ ຜູ້ໜຶ່ງນັ້ນຄົນບໍ່ເຕັມ. ໂອ້ຍ ຮ້ອນແທ້. ເພື່ອຈະໄປລົມ. ງາມອີ່ຫຼີເຮືອນນ້ອງນ້ຳນີ້ເນາະ. ເນາະ. ທີໜຶ່ງເລີຍຢູ່ໃນນີ້ນະ ນ້ຳເລີຍ ເຈົ້າ. ເປັນຫຍັງນະ? ເປັນຫຍັງເດີ? ຮະ? ກົງຫຍັງ? ຈະເປັນຫຍັງໂຊເລຢູ່ ທຶກຢູ່. ຮະ? ຮະ? ເປັນຫຍັງແລ່ນມາຫຍັງນະ? ຮະ? ມີຄົນສົ່ງຂອງມາເຖິງອາຈານລາວສະຕູດິໂອ. ເອົ້າ ຂ້ອຍບໍ່ໄດ້ສັ່ງຫຍັງເດ້. ຈັກແລ້ວນ້ອງເພິ່ນເອົາມາໃຫ້ນະ. ໃຊ້ຊື່ ມີຊື່ຢູ່ບໍ່? ນ້ອງເພິ່ນບອກ. ມີຊື່ບໍ່ລະ? ຊິມີຕົວະ. ບໍ່ ເຂົາເຈົ້າສົ່ງມາແຕ່ໃສ? ຈັກ ໂອ້ໂຫ ແລ້ວ ດຽວ ບໍ່ ຂ້ອຍບໍ່ໄດ້ສັ່ງຫຍັງໃດ. ຈັກວ່າ ຈະແມ່ ຄືດຳ. ບໍ່ ຕົກໃຈເດ້. ຍັງລຶກແທ້ນີ້ ຂຶ້ນມາພີ້ ສາມາດຂຶ້ນມາພີ້. ເປັນ ນັ້ນ ໃຊ່ລະ ແມ່ນຫຍັງ ກ່ອງຫຍັງຫັ້ນນະ? ຈັກລະ ກ່ອງໃຫ້ບ່າວລາວ ໃຫ້ບ່າວລາວ. ໂດຍ. ສະບາຍດີເນາະ ສະບາຍດີ. ບໍ່ ຄືວ່າຂ້ອຍບໍ່ໄດ້ເປັນຄົນສັ່ງນະ. ໃຊ່ ມັນຕ້ອງມີຊື່ແລ້ວວະແຕ່ເກົ່າ. ກ່ອງ ບໍ່ ກ່ອງ ບໍ່ໄດ້ສັ່ງໄດ້ນ້ຳ. ຈັກແຫຼະ ເຂົາບອກວ່າໃຫ້ບ່າວລາວ. ບໍ່ ເຈົ້າໄປເອົາຢູ່ໃສ? ຈັກແຫຼະ. ເອົາແລ້ວ ຄົນແປກໜ້າມາໃຫ້. ຄົນແປກໜ້າ. ໂດຍ. ບໍ່ ນ້ອງນີ້ໄປຈັກນີ້ບໍ່ ເສື້ອດຳນີ້. ເອີ ບໍ່ ແມ່ນຫຍັງອັນນີ້ຫາ? ກ່ອງພັດກ່ອງ ແຕ່ເກົ່າກ່ອງແບບນີ້ມັນ ຕຳຫຼວດຍຶດໄດ້ນີ້ ຈານໄດ້ແບບນີ້ຫາ. ກ່ອງ ຕາຍ ຕາຍ. ທຸກເຈົ້າໄປໂທດເດີ ຂ້ອຍບໍ່ໄດ້ເປັນຄົນສັ່ງເດ້ນີ້ນະ. ຍັງລຶກແຄ່ນີ້ ແລ້ວ ບໍ່ ຊາວລາວນ້ອຍເຈົ້າເອົາມາແຕ່ໃສ? ເອົາດີໆ ບໍ່ ຂ້ອຍແປກວ່າມັນບໍ່ມີຊື່ ເຈົ້າຄືຮູ້ວ່າຂອງອາຈານລາວ ເພິ່ນຝາກມາແນວນີ້ບໍ່? ເພິ່ນບອກວ່າໃຫ້ເອົາມາໃຫ້ອາຈານລາວຊີ້ບໍ່? ຈັກຄືກັນ ເຂົາໃສ່ກ່ອງ ແມ່ນ ເຂົາບອກວ່າໃຫ້ອາຈານລາວ. ນີ້ ພໍ່ເຂົາ ວ່າໄດ້ ຂ້ອຍກໍເລີຍມາບອກແລ້ວເນາະ. ບໍ່ ພໍ່ເຂົາຢູ່ໃສ? ບ້ານດົງລາວອະ. ບ້ານດົງ. ນີ້ໄດ໋. ເອີ ອາຈານ ທີມໃດນີ້? ເຮັດໄປແລ້ວ ບາດນີ້ເຮັດໄປແລ້ວ. ເບິ່ງດູຫັ້ນ ເບິ່ງ. ແລ້ວ ແມ່ນຂອງໃຜຊັ້ນ? ບໍ່ ອ້າຍ ບໍ່ເອົາໄດ໋ ບໍ່ ຂ້ອຍບໍ່ຢາກໄປໂທດໃຜໄດ໋ ຂ້ອຍບໍ່ເອົາໄດ໋ ຂ້ອຍ. ຂ້ອຍກໍບໍ່ຢາກໂທດຄືກັນ. ເອົ້າ ເຈົ້າຄືຮັບຂອງເຂົາມາຊະ? ເອົານ້ຳ ໄປແລ້ວ ໜີແລ້ວ. ຄົບແລ້ວນະ. ເອົານ້ຳກິນ. ໂອ້ ເອົາລະແມ່ນຂອງໃຜ ຈະໄດ້ຂ້ອຍເປັນໂທດນີ້ ເນາະ. ລຶກແທ້ນີ້ ລຶກແທ້ແມ່ນຫຍັງອັນນີ້ເນາະນີ້. ເອົ້າ ກິນນ້ຳບໍ່? ໄປນັ່ງມຸມນັ້ນຈະໄດ້ແຈ້ງ. ເພື່ອຍ່ອເລີຍ. ໃຊ້ມາພີ້ ຈານມາພີ້ ໃຊ້ລຶກແທ້ນີ້. ຍັງເບິ່ງຍັງເຕີມດູ. ໃຫ້ອາຈານແກະເບິ່ງຊັ້ນແລ້ວ ເອົາ. ບໍ່ແມ່ນ ຂ້ອຍບໍ່ຢາກແກະໄດ້ເນາະ. ເອົາ ເພິ່ນວ່າຝາກມາໃຫ້ເຈົ້າ. ເອົາ ຝາກມາ ຂ້ອຍກໍບໍ່ມ່ວນມີຊື່. ເວົ້າໄດ້ຊະ ເນາະ. ບໍ່ມີຊື່ຄື ບໍ່ແນວໃດກໍຢ່ານີ້ ເຮົາຖ່າຍຄລິບໄວ້ຢູ່ນີ້. ບໍ່ ເປັນຫຼັກຖານຢູ່ນີ້. ເອີ ສະແດງ ຄັນເປັນນ້ອງນ້ຳ ນ້ອງນ້ຳກ້າແກະບໍ່? ອ້າຍ ກົງເປັນກ່ອງດຳບາດນີ້. ເຂົາບໍ່ກ້າແກະໃຫ້ຂ້ອຍເດ້. ເປັນກ່ອງສີຂາວ. ໂອ້ ຈັກກ່ອງຫຍັງນີ້ ອ້າຍຈະມາແຕ່ໃສນີ້ ບໍ່ຮູ້ເລີຍ. ບໍ່ຢ່າງນະ ນາຍບ້ານເພິ່ນກໍຢູ່ນີ້. ແມ່ນ. ໃຊ່ ຢືນຢັນໂລດ ອ້າຍເຮົາຢູ່ ຄົນລະບ້ານກັບຄົນລະບ້ານ. ເອົາຢ່ານະ ຢືນຢັນໃຫ້ເນາະ. ໄປໆ ລົງກິນເຂົ້ານຳກັນ. ເອີ ໂດຍ ໂດຍ ໃຈ ຂອບໃຈ. ໃຊ່ ເບິ່ງດຽວພຸ້ນ. ບໍ່ ນ້ອງຜູ້ນັ້ນກໍມາບໍ່ກິນ ນ້ອງມານຳບໍ່ກິນນີ້? ບໍ່ແມ່ນຕົວະ ໃຫ້ໃຈຍາກອາຈານເນາະ. ບໍ່ ນ້ອງເຈົ້າມາໃສນະ? ເຕັ້ນຕຶກໆໆ ກໍຕະແຫຼະ. ເອົາມາແຕ່ໃສນີ້? ມາແຕ່ ເຈົ້າກໍຮັບໄປຕົວທີບຕົວແດນເນາະ. ບໍ່ຢ້ານໄປໂທດບໍ່ນີ້? ບໍ່ຢ້ານ ຢ້ານຄືກັນ ແຕ່ເຮັດຈັ່ງໃດ? ຢາກໃຫ້ບ່າວລາວໄດ້. ໂອ້ ບໍ່ ຢາກໃຫ້ຂ້ອຍໄດ້ ຢາກໃຫ້ຂ້ອຍໄດ້ ຂ້ອຍກໍຢ້ານເດ້ເນາະ. ມັນດຳນະ ປະເດັນມັນຂຶ້ນນອນໄດ້ໄດ໋ແທ້ນີ້. ເບິ່ງ ສັ່ນເບິ່ງດູນ້ອງ ຂໍຈັບເບິ່ງດູ. ມີລາຍມືເຈົ້າໃດ໋ ໃຫ້ລາຍມືເຈົ້າໃດ໋. ໂອ້ ຢ່າດອກ ມັນມີສອງຄົນ. ມັນມີ 100 ລ້ານນີ້ມີບໍ່? ກ່ອງດຳເລີຍນີ້ເນາະ. ບໍ່ ເດ້ບາດ ບໍ່ວ່າ ຈະວ່າເງິນ ອັນໃດກໍຢ່າ ຄລິບເຮົາຖ່າຍຢູ່. ບໍ່ເປັນຫຍັງ. ແກະໃຫ້ ໃນເມື່ອບໍ່ເພິ່ນວ່າໃຫ້ອາຈານລາວບໍ່? ໂດຍ. ບໍ່ ອາຈານລາວ ໃຫ້ອາຈານລາວແກະເທົ່ານັ້ນແລ້ວ. ຈັກແລ້ວ ເບິ່ງແກະເນາະ ແກະເບິ່ງນຳກັນເນາະ. ແກະແລ້ວ ແກະແລ້ວ ແກະເບິ່ງນຳກັນ. ບໍ່ ຫຼັກຖານມີຢູ່. ມີຫຼັກຖານ ມີຫຼັກຖານຢູ່. ເບິ່ງ ເບິ່ງ ເບິ່ງ. ໂອ້ ມີຊື່ບໍ່? ຄັນແມ່ນມີຊື່ ຂ້ອຍຊິນັ້ນຢູ່. ເອົາເດີພີ່ນ້ອງເດີ. ແຕ່ວ່າລືມບໍ່ຈັກ. ໂອ້ຍ ມີຊື່ໄດ໋ ມັນມີກ່ອງຕົວນັ້ນອີກ. ວ່າອາຈານລາວບໍ່ມີຊື່. ບໍ່ ຂ້ອຍບໍ່ເຄີຍສັ່ງນະ ກ່ອງມັນນີ້. ເຈົ້າສັ່ງຂອງອອນລາຍເລື້ອຍບໍ່? ສັ່ງຢູ່ ແຕ່ວ່າຂ້ອຍບໍ່ໄດ້ສັ່ງອັນ ສ່ວນຫຼາຍສັ່ງຫຍັງ? ສັ່ງແບບວ່າເປັນນ້ຳຫອມຫັ້ນແຫຼະ ບາງທີກໍ ແຕ່ມັນຫອມວິນພັດໄປຈັກອັນນີ້. ບໍ່ ເຈົ້າສັ່ງແຕ່ເຂົາເຄີຍໄດ້ເອົາມາສົ່ງໃຫ້ ສົ່ງມັນບໍ່ຮອດພີ້ນະ. ບໍ່ ຂ້ອຍບໍ່ເຄີຍສັ່ງແຖວນີ້ຈັກເທື່ອ ມີແຕ່ສັ່ງຢູ່ແຖວບ້ານຫຼັກ 3 ພຸ້ນ. ເອີ ມັນ ເຈົ້າລົງຢູ່ພຸ້ນ. ຢ່າແກະ ແກະດີໆເດ້ ເວລາມັນມີຖົງດຳ ມັນມີລະເບີດ ມັນມີລະເບີດ. ໃຊ່ ແຕ່ວ່າສຽງດັງ ຢ້ານລະເບີດຢູ່ຂ້າງໃນ. ບໍ່ດັງ ບໍ່ດັງ ບໍ່ດັງ. ໂອ້ຍ ເຮັດດີເດ້ ບໍ່ຢາກຢູ່ໃກ້ ຢ້ານເດ້ຂ້ອຍ. ໂອ້ ກຳລະເບີດນີ້ຕາຍບໍ່ຕິແຖວນີ້. ເອີ ດຽວໆ ມັນເລີ່ມມີຊື່ແລ້ວ ເບິ່ງດູຫາ. ບໍ່ມີນະ ຊີ້ເບິດເລີຍ. ເບິ່ງສຽງນີ້ເອີຍ ຫຼັກຖານມັນກໍທຳລາຍໄປແລ້ວບາດນີ້. ຂ້ອຍໃຈສັ່ນແລ້ວເດ້ ດູອັນນັ້ນນະ. ເອີ ນັ້ນແຫຼະ ເອົາໄປ ຊຸມເຈົ້າກໍຮູ້ຢູ່ບໍ່? ບໍ່ຮູ້. ແລ້ວແຫຼະ ລາວຊິຈັກໄປໃສ? ບໍ່ ຂ້ອຍກໍບໍ່ໄດ້ຮູ້ເດ້ ຂ້ອຍກໍບໍ່ໄດ້ຮູ້ນຳຊຸມເຈົ້າຄືກັນເດ້. ແມ່ນ ນັ້ນໂວ້ຍ ໃຊ້ຊື່ເຫັນມີ. ໂອ້ ເອົ້າ ພັນນີ້ແຫຼະ ຊື່ບໍ່ມີ ຊື່ຄືບໍ່ເຫັນ. ເຂົາຊີ້ອອກເລີຍ. ເອົາດີໆເດ້ໝູ່ຄູ່ ເບິ່ງລອງເບິ່ງ ບ່າວລາວເຮົາຊ່ວຍເຈົ້າ ເຮົາຊ່ວຍ ເຈົ້າ ຢ້ານມີລະເບີດ. ໂອ້ຍ ລະເບີດມັນບໍ່ຮອດພີ້ດອກ. ໂອ້ຍ ແຕ່ວ່າລະເບີດ ໂທລະສັບລະວະ? ຮະ ແມ່ນບໍ່? ໂທລະສັບລະວະ ນ້ອງເງິນ? ນ້ອງວ່າຫຍັງນ້ອງ? ເປັນນ້ອງນີ້ ບໍ່ເຈົ້າ ບໍ່ເຈົ້າວ່າຫຍັງ? ທາຍມັນກໍດູ. ຂ້ອຍນີ້ ມັນຄືແບບວ່າ ແບບໂທລະສັບຂ້ອຍນີ້. ແມ່ນ ຄືໂທລະສັບຂ້ອຍນີ້. ແມ່ນ. ເອີ ນ້ຳຫອມນະ ອາຈານເດ້ ອາຈານເດ້ ເຈົ້າສົ່ງນ້ຳຫອມມາໃຫ້ນີ້ນະ. ວິນພັດ. ເອົາຕັດໝົດ. ບໍ່ ທາຍຊື່ ເຈົ້າວ່າແມ່ນຫຍັງນີ້ລະ? ລະ ເຈົ້າວ່າຫຍັງ? ທາຍຖືກຊິໃຫ້ບໍ່? ຮະ? ທາຍຖືກໃຫ້ 50 ພັນ. ແມ່ນບໍ່? ຄັນຂ້ອຍທາຍຖືກເດ້ ໃຫ້ 50 ພັນ. ຄືວ່າໂທລະສັບຂ້ອຍ ຮະ? ຄືວ່າໂທລະສັບ. ເອີ ຄັນວ່າທາຍຖືກສາມຄົນກໍໄປແບ່ງກັນ 50 ພັນ. ເອີ ບໍ່ແລ້ວເວົ້າ ຜູ້ລະ 50. ສົມມຸດວ່າຖືກຫັ້ນນະ ສົມມຸດວ່າຖືກ ຜູ້ລະ 50 ຄັນ 20 ນັ້ນ 20 ພັນກໍບໍ່ຮອດອີກ. ຄົນລະ 10 ພັນເດ້ເອີຍ. ໂອ້ ໄດ້ 20 ພັນ. ເຈົ້າ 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 ເອົາກ່ອນ ກຳລັງແກະກ່ອງປິດສະໜາກ່ອນ. ຍັງບໍ່ທັນຢາກແລ້ວ ກິນ ໃຜຊິເປັນຜູ້ແກະ? ກິນກໍບໍ່ແຊບແລ້ວຊ່ວງນີ້. ອັນນີ້ຖ້ວຍວ່າໂທລະສັບ ໂທລະສັບ ບ່າວລາວ ບ່າວລາວແກະເອງ. ພີ່ກໍວ່າໂທລະສັບ ໂທລະສັບເບິດເລີຍ. ເອີ ຊິເປັນຕາໄດ້ເງິນຢູ່ບໍ່ນີ້? ປ່ຽນໃຈໄດ້ໃດ໋ ປ່ຽນບໍ່? ເອີ ບໍ່ປ່ຽນ. ຮະ? ບໍ່ປ່ຽນ. ເຮົາມັກໃຈດຽວ. ມັກໃຈດຽວ. ລຸ້ນ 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 ລຸ້ນ. ໃຊ່ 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 ເບົາລີເນາະ ເບົາລີຕ້ອງເສຍເງິນໃຫ້ຊຸມຂ້ອຍແນ່ນອນ. ອ້າວ ດຽວ ດຽວ ຢ່າຟ້າວ. ໃສ ໂທລະສັບ. ແກະເບິ່ງ ແກະເບິ່ງ. ເອົາ ເອົາ ເອົາ. ແມ່ນບໍ່? ບໍ່ແມ່ນ. ເຈົ້າຈັບ ນ້ຳຫອມ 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 ນ້ຳຫອມ. ໂທລະສັບ. ໄດ້ເງິນແລ້ວ ໄດ້ເງິນ 50 ພັນແລ້ວ. ເບິ່ງຄັກ ໄດ້ເງິນ 50 ພັນ. ດຽວໃຫ້ລາວແກະ ໃຫ້ລາວແກະ ລາຍມືເຈົ້າໄດ໋. ເບິ່ງເອົາ. ເຮົາໄດ້ເງິນ 50 ພັນແລ້ວນີ້. ໄດ້ເງິນ 50 ພັນ. ແມ່ນບໍ່? ແມ່ນ. ໂທລະສັບ. ເອີຍ ໃຜຝາກໂທລະສັບມາໃຫ້ຂ້ອຍ. ເອີ ຕ້ອງຄຸຍກັນແລ້ວບາດ. ເບິ່ງດູ ເບິ່ງດູ ຫາ ເອົາ ຮູ້ແລ້ວຕົວນີ້ເດີ. ໂທລະສັບນີ້ບໍ່ນະ? ເປ້ ຕາຍ ຂ້ອຍໄດ້ເສຍເງິນບາດນີ້. ຕາຍຄັກ. ເບິ່ງດູຫາ. ໂອ້ ໂທລະສັບລຸ້ນໄປເລີຍບາດນີ້. ລຸ້ນຫຍັງນີ້? ບໍ່ເຄີຍຈັບ ບໍ່ເຄີຍເຫັນ. ໂອ້ໂຫ ງາມນີ້. ເຮີ້ຍ ງາມ ມີຫຍັງຂົນລຸກເດ້. ປໍ ຂ້ອຍຂົນຄິງລຸກເລີຍ. ມັນແມ່ນບໍ່ຂອງຂ້ອຍນີ້? ຕາມອີ່ຫຼ້າເພິ່ນໄປໄດ້ນີ້ ຕາມນ້ອງເພິ່ນນີ້. ບໍ່ນ້ອງ ສົ່ງເຖິງຫາອາຈານລາວ. ອາຈານລາວ. ໃຜຝາກມາ? ຄືກັນ. ໂອ້ ເພງນີ້ລຸ້ນນີ້ນະ. ໂອ້ ສຸດເລີຍເຮີ້ຍ ໃນບັນດາໂທລະສັບໄທ. ໂອ້ຍ ງາມເດ້. ອັນນີ້ເຮົານີ້. ໂອ້ ພີ່ນ້ອງເອີຍເນາະ ມັນແມ່ນຂອງຂ້ອຍບໍ່ນີ້? ແມ່ນຂອງອາຈານລາວແຫຼະ ເຂົາບອກວ່າສົ່ງເຖິງອາຈານລາວ. ກົດເບິ່ງດູຫາ ມັນຕິດຂອງແທ້. ໂອ້ ບໍ່ໄດ້ຂອງປອມຈັກນິ. ມັນເປັນຕາຈັບແທ້. ຄືມີລຶກແທ້ນີ້ ແມ່ນຫຍັງອັນນີ້ພີ່ນ້ອງ? ບໍ່ລະ ຄືຄົນລຸກ ແທ້ເຮີ້ຍອັນນີ້. ບໍ່ ນ້ອງເຈົ້າໄປຮັບຈາກໃຜມານີ້? ໃຊ່ ມີຊື່ບໍ່ເຮີ້ຍ? ຈັກຄືກັນແຫຼະ ນ້ອງກໍບໍ່ຮູ້ຈັກເຂົາ ເຂົາວ່າສົ່ງເຖິງບ່າວລາ. ເອີ ໂອ້ ມີຮູບໃຜຢູ່ບໍ່ນັ້ນ? ເຂົ້າໄປເບິ່ງດູ ເຂົ້າໄປເບິ່ງດູ. ຍັງບໍ່ໄດ້ມີ ຍັງໃໝ່ໆເລີຍ. ເຂົາລ້າງເລີຍ ເຂົາລ້າງ ຍັງບໍ່ໄດ້ມີຫຍັງເລີຍນີ້ເນາະ. ໂອ້ ໂຕ ລາວກໍໄລ່ເຈົ້ານ້ອງໃໝ່. ບໍ່ ເຟສບຸກກໍມີຢູ່ບໍ່? ບໍ່ມີ ບໍ່ມີແລ້ວ ມັນຍັງໃໝ່ ຢູ່ເລີຍນີ້ເນາະ. ແມ່ນ ໂທລະສັບເຄື່ອງໃໝ່ເດ້ນີ້ ນ້ອງຫຼ້ານ້ອຍເອີຍ. ໂຕ ເບິ່ງ ເບິ່ງ ຂໍຈັບເບິ່ງນີ້ ຂໍຈັບເບິ່ງນີ້. ລອງເບິ່ງດູເລີຍ. ອໍ ມັນອັນນີ້ໄດ໋ນີ້. ຍົກກ່ອນ. ມັນຊຳຊຸງ S23 ພຸ້ນເຮີ້ຍນະ. ໂອ້ ລາຄາຫຼາຍລ້ານເລີຍເດ້ ເນາະ ມັນຫຼາຍ. ໂອ້ ໂທລະສັບນະ ກ້ອງເບິ່ງໂລດກ້ອງ. ເອົາລອງ ເອົາລອງ ເອົາລອງ. ມືເສັ່ນຢູ່ນີ້ ມັນແມ່ນຂອງຂ້ອຍຢູ່ບໍ່ນີ້ ມືຂ້ອຍຈົນເສັ່ນຢູ່ນີ້. ຂ້ອຍກໍໃຈສັ່ນຄືກັນ ບໍ່ແມ່ນຂອງຂ້ອຍ ແຕ່ຂ້ອຍໃຈສັ່ນ. ໂອ້ຍ ເຈົ້າກໍຈົນໃຈສັ່ນນຳບໍ່ນີ້? ແມ່ນ. ໂອ້ ກ້ອງຄວາມງາມມັນກວ່າ ໂອ້ ມັນກວ່າ ໂອ້ ເຮັດໃຫ້ຜີກາຍເປັນຄົນກໍໄດ້. ໃຈງາມ ເນາະ ຄົນ ງາມອີ່ຫຼີເນາະນີ້. ໂອ້ ໂອ້ ທັງກັນ. ຕາຍໂລດບາດນີ້ ບໍ່ ມັນຊູມໄດ້ ບໍ່ໄດ້ແມ່ນໃກ້ໆໄດ້ກ້ອງນີ້ ເບິ່ງ ອ້າຍຊິຊູມໃຫ້ເບິ່ງ. ດີບໍ່ນະ ເບິ່ງ ບໍ່ດີ ມັນລຸ້ນດຽວກັບຂອງອ້າຍນີ້ເດ້ນີ້ ນີ້ນະ. ອໍ ເບິ່ງອ້າຍ ເບິ່ງອ້າຍຊູມໃຫ້ເບິ່ງ ມັນຊູມຫາພູເຂົາກໍຍັງໄດ້ເດ້ນີ້ຫັ້ນນະ. ເອົາແຈ້ງເນາະ. ເອົາ ໄດ້ເບິດ ໄດ້ທະລຸເລີຍໄດ້. ຄັກອີ່ຫຼີ. ຊູມໄດ້ 100 ເທົ່າ 100 ເທົ່າ 100 ເທົ່າ ພຸ້ນ. ວ້າວ ໂອ້ໂຫ ເຫັນສົດລິງ ເຫັນຮອດລິງ ລິງຢູ່ໃສນີ້ ສົດລີເນາະ. ເອົາແລ້ວແຕ່ອາຈານໄດ້ ເອົາເພິ່ນມາຝາກໄວ້ໃຫ້ອາຈານກໍເອົາເທົ່ານັ້ນແຫຼະ ເຮັດໄດ້ເດ້. ຂ້ອຍບໍ່ ຂ້ອຍຢ້ານເດ້ ຢ້ານເປັນໜີ້ເປັນໂທດເຂົາເຈົ້າເດ້ເນາະ. ເຈົ້າຄິດເບິ່ງດີໆ ອາຈານບໍ່ໄດ້ສັ່ງຫຍັງ ແລ້ວກໍບໍ່ໄດ້ລືມຫຍັງບໍ່? ບໍ່ນະ ບໍ່. ຢ້ານແຕ່ວ່າ ເຈົ້າວ່າເມຍສົ່ງມາເຊີໄພໄປຈັກບໍ່? ແມ່ນ ຢ້ານເມຍອາຈານ. ເມຍຂ້ອຍນີ້ໃສຊິມີເງິນຊື້ໃຫ້ຂ້ອຍ. ໂທລະສັບນີ້ມັນແພງບໍ່? ປາ 10 ກວ່າລ້ານພຸ້ນໃດ໋ນີ້ນ້ອງເອີຍ. ບໍ່ກ້າຈັບ. ອັນນີ້ ບໍ່ເປັນໜີ້ເດ້ເຈົ້າ. ໂອ້ຍ ບໍ່ເປັນໜີ້ ຂ້ອຍໃຫ້ອາຈານໄດ້. ມັນໃຫ້ຂ້ອຍໄດ້ ຂ້ອຍກໍເປັນໜີ້ກັບເຈົ້າແລ້ວ. ເອົາເຂົ້າກັບມາແລ້ວບັດນີ້ ເຂົ້າກັບມາບັດນີ້ ບາດນີ້. ມາ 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 ບໍ່ ໄປຮັບນຳລາວກ່ອນ ຮັບນຳລາວກ່ອນ ລາວມາໃຫ້. ໂອ້ຍເນາະ ໄມ້ດອກຢາກລົງໄວ້ເລີຍ. ກໍນັ້ນກໍຕັ້ງໄວ້ຫັ້ນກ່ອນກໍໄດ້ ຕັ້ງໄວ້ລຸ່ມກ່ອນກໍໄດ້ ບໍ່ເປັນຫຍັງ. ແລ້ວຈັ່ງກິນ ແລ້ວຈັ່ງກິນ. ຂະມັງເລີຍ ຂະມັງ ຂະມັງເລີຍ. ອ້າຍກໍຂະມັງຄືກັນ. ອ້າຍກໍໄປຖ່າຍຄລິບ. ບໍ່ ອ້າຍກໍຂະມັງ. ເອົາໄປຖ່າຍຄລິບແລ້ວມັນແຈ້ງໄດ໋ອາຈານ. ແຈ້ງ. ເຈົ້າວ່າເພິ່ນເຫັນວ່າກ້ອງເຈົ້າມົວ ຈັກເບິ່ງດູກ້ອງອັນເກົ່າເຈົ້ານະ. ເອົາມາເບິ່ງດູ ໃຊ້ໂທລະສັບອັນທີ່ເຈົ້າຖ່າຍຄລິບຢູ່ນະ. ແມ່ນ. ມັນລຸ້ນໃດນະ? ລຸ້ນຫຍັງອັນນັ້ນນະ? ໂອ້ ລຸ້ນນີ້ແຕ່ເຫິງແລ້ວ. ລຸ້ນຕົວໃດທີ່ເຈົ້າຖ່າຍຄູ່ມື້ນະ? ຄູ່ມື້ນີ້ກໍເອົານີ້ແຫຼະ ນີ້ບາງທີ ບາງທີ ແມ່ນແລ້ວເນາະ ຂອງເຂົາເຈົ້າແຕກເຮັດແນວໃດ. ບາງທີກໍເອົາຕົວນີ້ເດ້ ແບັດມັນເບິດ ນີ້ ເອົາຕົວນີ້. ສຳຮອງ. ສຳຮອງ ເບິ່ງ ຊູມເບິ່ງ ຊູມເບິ່ງດູ. ໂອ້ ຄົນລະສີໄດ້ນີ້. ບໍ່ສູ້ຕົວນີ້ເລີຍ. ໂອ້ ຊູມໃຊ່ນີ້. ຊູມ ໂອ້ຍ ຊູມມັນກໍໄດ້ເທົ່ານັ້ນແຫຼະ. ບໍ່ໄດ້ ອັນນີ້ບໍ່ໄດ້ ອັນນີ້. ໂອ້ຍ ຕົວນີ້ຄັກເນາະ. ຕົວນີ້ຄັກອີ່ຫຼີເນາະ. ໃຫ້ເລີຍ ລອກໄປເລີຍ. ລອນໄລ່ ໄລ່ກະໂດກະ. ວ່າເຄື່ອງນີ້ຄັກອີ່ຫຼີນີ້ ເບົາຫຼີ. ໂອ້ ຍອມຮັບຢູ່ນີ້. ກ້າຢູ່ບໍ່ເຮີ້ຍ? ລອກໄປເລີຍຫັ້ນນະ. ຂ້ອຍບໍ່ ຂ້ອຍກໍບໍ່ຢາກກ້າແລ້ວເນາະນ້ອງເນາະ. ຄັກອີ່ຫຼີ. ເບິ່ງແດ່ ໂອ້ ປໍ ນາງຟ້າເລີຍ ນາງຟ້າ ເປັນນາງຟ້າເລີຍເດ້ນີ້. ໂອ້ ພີ່ນ້ອງເອີຍ ລຸ້ນດຽວກັນເລີຍນີ້ກັບໄທນີ້ ຢູ່ນະຕອນ. ໂອ້ຍ ເບົາຫຼີກໍ ໂອ້ຍ ຫຼໍ່ເລີຍຂ້ອຍເນາະ. ຫຼໍ່ເລີຍ ຫຼໍ່ເລີຍ. ໃສ່ເບິ່ງ ສຸດແລ້ວ ສຸດແລ້ວ. ປໍ ສຸດເທົ່ານັ້ນນ້ອງເອີຍ. ເຮັດໃຫ້ຜີກາຍເປັນຄົນວ່າຢູ່ເດ້. ໂອ້ຍ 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 ຢາກຖ່າຍຮູບເດ້. ຢາກຖ່າຍຮູບແຫຼະ. ຈະໄດ້ເນາະ ຢາກຮູ້ໄດ້ວ່າໃຜອັນສົ່ງມາໃຫ້ຂ້ອຍ. ເມຍເຈົ້າ ເຊື່ອຂ້ອຍໂລດ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຂ້ອຍຈະໂທໄປຖາມລາວໂລດນີ້ ຄັນແມ່ນວ່າເມຍຂ້ອຍນີ້ ລາວບໍ່ເຄີຍສັ່ງໃຫ້ຂ້ອຍດອກ. ລາວບໍ່ເຄີຍຊິເວົ້າ ຢ່າເວົ້າໄດ້ເສຍໃຈເດ້ ຫາຍເທື່ອແມ່ນລາວ. ເອົາອີ່ຫຼີ ລາວກໍຢາກໃຫ້ຂ້ອຍໄດ້ຢູ່ ແຕ່ວ່າກໍບໍ່ມີເງິນຊື້ເດ້. ມັນແພງຫັ້ນນະ. ຊັ້ນນ້ອງຊື້ໃຫ້ເວົ້າ. ບໍ່ ນ້ອງຫຼ້ານ້ອຍໄປທາງນີ້ບໍ່? ເຈົ້າຊື້ໃຫ້ຂ້ອຍບໍ່? ແມ່ນ. ບໍ່ ຄັນຊື້ນີ້ຜິດໂລດກັບເມຍຢູ່ບ້ານໂລດ. ແມ່ນເນາະ. ຕາຍໂລດ. ຈັກໜ້ອຍບອກ ວ້າວ ແມ່ນຫຍັງ ສາວຊື້ໃຫ້ບໍ່? ເອົາອີກແລ້ວເນາະ ພີ່ນ້ອງເອີຍເນາະ. ກໍວ່າ ປະມານນີ້ແຫຼະ. ວ່າລາວກໍຊິຊົມເຊີຍບໍ່ຈັກ. ຊົມເຊີຍ. ດີແລ້ວກໍມີຄົນຊື້ໂທລະສັບໃຫ້ ທັງນີ້ຢາກໄດ້ຢູ່ວ່າຊັ້ນນະ. ຄວາມຝັນເລີຍເດ້ພີ່ນ້ອງເອີຍເນາະ ຢາກໄດ້. ບໍ່ ຖາມດີກໍຢາກໄດ້ຢູ່ບໍ່? ແມ່ນ ແບບວ່າຢາກຊື້ຢູ່ໄດ໋ ຢາກໄດ້ແບບເອົາມາຖ່າຍຄລິບນະ. ຕົວໃໝ່ນີ້ຕົວໃດຂອງອາຈານ ຕົວສີດຳນັ້ນວ່າເບິ່ງຫາ. ອັນນີ້ຕົວໃໝ່ ຕົວນີ້ນະ. ຕົວໃໝ່ ແຕກຕາເບິດແລ້ວ ມັນກະ ລຸ້ນຫຍັງຕົວນີ້ນະ? 73 ຕົວນີ້ນະ. ບໍ່ ລຸ້ນດຽວກັບຂອງຂ້ອຍນີ້. ມັນ ໂອ້ ຊື້ມາຫຼາຍປີເຕີບແລ້ວ. ໂອ້ ມີລາຍຍັນພ້ອມ. ໂອ້ ລົງຍັນເດ້ຫະ. ກະແຈບໍ່? ບໍ່ ອັນຈິມຊິມ. ໂອ້ ລຸ້ນດຽວກັບຂອງບອລລີນີ້. ລຸ້ນນີ້ A73A73. ຢູ່ນຳທົນຢູ່ພີ່ນ້ອງ. ມັນກໍ ແຕ່ວ່າມັນກໍຄືວ່າແຫຼະ ແຕ່ວ່າກ້ອງມັນສັ່ນແລ້ວ ກ້ອງແກ້ງໆ ມັນກໍສັ່ນມົວເບິດແລ້ວ. ອັນນີ້ຄືໃໝ່ນີ້ ໃໝ່ສຸດຂ້ອຍແລ້ວ. ຂ້ອຍກຳລັງເກັບເງິນຢູ່ ຂ້ອຍຊິອອກເຄື່ອງໃໝ່ຢູ່. ຢາກຊື້ ເກັບເງິນຊື້ຢູ່ບໍ່? ແມ່ນໆ ກຳລັງເກັບເງິນຊື້ຢູ່ພີ່ນ້ອງເອີຍເນາະ. ອ້າຍກໍໄດ້ແລ້ວເດ້ນີ້. ພໍດີແລ້ວ ບໍ່ຕ້ອງຊື້ ບໍ່ຕ້ອງຊື້ແລ້ວນີ້ ໄດ້ແບບຟຣີໆເລີຍ. ເປັນໜີ້ເຂົາໄດ໋. ບໍ່ເປັນດອກ ຄັນເປັນອ້າຍນ້ອງຊິຈ່າຍໃຫ້. ອໍ ສະແດງວ່າຮູ້ມາກ່ອນແລ້ວ ຖ້າກ້າເວົ້າແບບນີ້. ບໍ່ ບໍ່ຮູ້ ບໍ່ຮູ້. ຄັນເປັນຊິຈ່າຍໃຫ້ເພິ່ນວ່າ. ນ້ອງກໍເວົ້າໄປມົ້ວ ໃຜຊິຮູ້. ເອົ້າ ເຮົາກໍຢາກໄດ້ຄືກັນ ຄັນໄດ້. ຢາກໄດ້ບໍ່ເຈົ້າກະ? ຢາກໄດ້ ແຕ່ ຢາກໄດ້ຄືບໍ່ແລ່ນເມືອເຮືອນພຸ້ນ ເອົາກິນມາໃຫ້ລາວໄປຊະ. ບໍ່ແມ່ນຂອງເຮົາ ເຮົາບໍ່ຢາກໄດ້ ບໍ່ແມ່ນຂອງເຮົາ. ແມ່ນບໍ່? ມັນບໍ່ມີໃຜດອກບໍ່ຢາກໄດ້ນະ ພີ່ນ້ອງ ປາດຖະໜາກັນທັງນັ້ນ. ບໍ່ມີສິດ ແຄ່ບາຍກໍຍັງບໍ່ມີສິດ. ພໍແລ້ວ ພໍຫອມປາກຫອມຄໍເນາະ. ສະເຫຼີຍຊະ ພໍແລ້ວ. ມັນເຖິງໂພດ. ອັນນີ້ມັນກໍເນາະ ແທ້ ຕື່ນເບິດແລ້ວເດ້ນີ້. ຕື່ນ ຂ້ອຍຂົນລຸກເລີຍ ຢາກໄດ້. ຢາກໄດ້ບໍ່ລະ? ຢາກໄດ້ບໍ່? ໃຫ້ນ້ອງເພິ່ນຫຼິ້ນຈັບເບິ່ງ ຈັບເບິ່ງ. ບໍ່ເປັນຫຍັງເນາະ. ໂອ້ຍ ກໍຍັງມືສັ່ນເລີຍ. ລອງເດີນເບິ່ງ ລອງເດີນເບິ່ງເອົາ. ວ້າວ ວ້າວ. ບໍ່ ສູງສຸດລາຄາຂອງເຈົ້າເທົ່າໃດ ໂທລະສັບເຈົ້າ? ຂອງຂ້ອຍນີ້ ລ້ານ 9. ລ້ານ 9. ເກົ່າແລ້ວ ຂອງນ້ອງເພິ່ນກະ ເກົ່າແລ້ວ. ໃຜຊິບໍ່ຢາກໄດ້ໜ່ວຍນີ້ ແຕ່ມັນບໍ່ມີສິດ. ເກັບເງິນນ້ອງ. ໄດ້ຢູ່ ໄປປົນມັນແຫຼະ. ມັນເຈົ້າ ມັນກໍບໍ່ໄດ້ໄດ້ດອກ ອ້າຍເອີຍ. ສູງສຸດກໍໄດ້ສັບ ເທົ່າໃດ? 2 ລ້ານ. ບຸນແລ້ວ ແຕ່ດຽວນີ້ຍັງບໍ່ມີບຸນເລີຍ 2 ລ້ານກໍບໍ່ມີ ມີແຕ່ໜ່ວຍ. ໃຊ່ ອ້າຍມອບເງິນໃຫ້ຕັ້ງ 3-4 ລ້ານ ໄປໃສ ໄປໃສເບິດ? ນ້ອງເອົາໄວ້ ຢ້ານບັດບໍ່ມີ ເຮັດຈັ່ງໃດ? ຢ້ານເປັນໄຂ້ຄືນ້ອງນ້ຳເພັດນີ້ບໍ່? ແມ່ນ ເປັນ ໄຂ້ແຮງອີກນີ້ ສາວເພັດນີ້. ເປັນຫຍັງ? ແຕ່ວ່າມີຄົນໃຈດີເອົາໃຫ້ແລ້ວເດ້ ກໍເລີຍຢາກ ປ່ວຍອາຈານເດ້. ເອົາອາຈານ. ພໍແລ້ວ ສະເຫຼີຍ ພໍແລ້ວ ມັນຊິ ດຽວພີ່ນ້ອງຊິ ອາຈານ ອາຈານ. ດຽວພີ່ນ້ອງຊິວ່າ ໂອ້ຍ ບໍ່ກ້າຈັບບໍ່? ຫຼິ້ນໂພດ ພີ່ນ້ອງເອີຍເນາະ. ກໍເປັນຂອງບໍລີເອງນີ້ແຫຼະ ຊື້ໃຫ້ເຈົ້າເດີ. ກໍເລີຍລົບກວນນ້ອງຫຼ້ານ້ອຍວ່າມາຫຼິ້ນໃຫ້ແດ່ ເພາະມັນມີສີສັນວ່າ ເຮັດໃຫ້ນ້ອງຫຼ້ານ້ອຍເພິ່ນ ໂດຍ ແລ່ນມາຫາ. ບໍ່ຕົກໃຈບໍ່ໄດ້ນີ້? ຕົກໃຈບໍ່ເລີຍ ຄິດວ່າແບບ ກູຍອມຈັກເລີຍ. ເຫັນຢູ່ບໍ່ ຂ້ອຍໄປຊື້ກັບບ່າວຕູນວານນີ້? ເຫັນຢູ່ ແຕ່ບໍ່ຮູ້ວ່າ ຖາມອີ່ຫຼີ ບໍ່ໄດ້ຄິດເລີຍບໍ່ວ່າເປັນຂອງເຈົ້າ? ບໍ່ ຂ້ອຍບໍ່ໄດ້ຄິດເລີຍວ່າເປັນຂອງຕົວເອງໃດ ບໍ່ໄດ້ຄິດ ບໍ່ໄດ້ຄິດ ບໍ່ໄດ້ຝັນເລີຍໃດ. ບ່າວລີໄປຊື້ມື້ວານນີ້ກັບບ່າວຕູນຢູ່ສະຫວັນ ຢູ່ຮິມໂຂງ ໄປຖ້າ ພີ່ນ້ອງເພິ່ນຄອມເມັນມາບອກ ຂອງນ້ອງຫຼ້ານ້ອຍ ເພິ່ນວ່າ ທີ່ເພິ່ນທາຍກັນຫັ້ນນະ ຂອງນ້ອງຫຼ້ານ້ອຍ ທີ່ອ້າຍຊື້ນີ້ເດ້ ອ້າຍໄປຊື້ກ່ອນ ອ້າຍບໍ່ທັນບອກວ່າຂອງໃຜເດ້ ເພິ່ນບອກວ່າອ້າຍຊິໄປຊື້ໃຫ້ເຈົ້າ ແລ້ວກໍມີສາວແມ່ຮ້າງຢູ່ບ້ານແກ້ງແປກໍມີ ຂອງສາວເພັດ ເພິ່ນທາຍຫັ້ນນະ ເພິ່ນທາຍ ແຕ່ວ່າບໍ່ມີໃຜຄິດເຖິງເລີຍວ່າເປັນຂອງອາຈານ. ຂ້ອຍກໍທາຍວ່າອັນຢ້ານເປັນຂອງນ້ອງເພິ່ນຄືກັນ ນ້ອງຫຼ້ານ້ອຍນີ້. ເຈົ້າເບິ່ງໃນຄລິບ ຂ້ອຍກໍເບິ່ງໃນຄລິບເດ້. ແມ່ນ ຂ້ອຍກໍບໍ່ໄດ້ຄິດວ່າຊິເປັນຂອງຕົວເອງເດ້ ບ່າວລີເອີຍ. ໄປໃຫ້ບ່າວຍາວ ບ່າວບຸນ ບ່າວໜວດ ບ່າວໄລກິນນີ້ ເພິ່ນກໍວ່າເປັນຂອງນ້ອງຫຼ້ານ້ອຍ. ບ່າວລີຊິເອົາໄປໃຫ້ນ້ອງຫຼ້ານ້ອຍ ເພິ່ນທາຍກິນ ເອົາໄປໃຫ້ສາວແມ່ຮ້າງ ຈະໃຫ້ນ້ອງເພັດກໍມີໄດ໋ ເພິ່ນທາຍຫັ້ນ. ຈະເລີນແລ້ວເປັນຂອງນ້ອງ ຈະເລີນ. ເອົາ ກໍນີ້ແຫຼະອາຈານເດ້ ສຳຄັນເລີຍ ພີ່ນ້ອງເອີຍເນາະ ໄດ້ ຢ່າໃຫ້ເດ້ອາຈານ. ບໍ່ໃຫ້ດອກ ບ່າວລີກໍເກັບເງິນເດືອນລະເລັກເດືອນລະນ້ອຍ ພີ່ນ້ອງ ໂຮມໄວ້ ກໍເລີຍໃຫ້ມາໄດ້ເງິນກ້ອນໜຶ່ງມາຊື້ໃຫ້ອາຈານ ກໍບໍ່ໄດ້ແພງດອກ ອັນນີ້ກໍເປັນ ບໍ່ໄດ້ແມ່ນມືໜຶ່ງມືຫຍັງດອກ ໂທລະສັບມືສອງ. ໂດຍ ແຕ່ຄືກັນກັບຂອງບ່າວລີ ບ່າວລີກໍຊື້ມືສອງຄືກັນ. ແຕ່ມັນກໍເນາະ ຍັງໃໝ່ແຮງເດ້ ພີ່ນ້ອງເອີຍເນາະ ຖືວ່າແບບ ເພາະວ່າເຫັນ ໂອເຄເດ້ ພີ່ນ້ອງເອີຍເນາະ. ກ້ອງອາຈານມັນຮູ້ສຶກວ່າມັນຢາກມົວຫັ້ນນະ ມົວ ມົວ ມົວ. ມີໃນທີມເຮົານີ້ກໍມີຫຼາຍຄົນຢູ່ທີ່ມັນຢາກ ໂທລະສັບຍັງກ້ອງບໍ່ຢາກໃສປານໃດ ຂອງບ່າວຍາວນີ້ກໍຍັງບໍ່ຢາກໃສປານໃດນີ້ ຍັງຢາກມົວໆຈັກໜ້ອຍຢູ່ ແລ້ວກະຂອງໃຜອີກ ແຕ່ເຫັນຂອງອາຈານນີ້ແຫຼະ ເພາະເຮັດມາກ່ອນໝູ່ກ່ອນພວກເດ້ ກໍໄດ້ວ່າ ເອ ກ້ອງມັນເປັນຈັ່ງໃດ ມັນຄືຍັງວ່າມາມົວ ມາຄືຂີ້ຝຸ່ນຂີ້ຫຍັງຕິດແທ້ຫັ້ນນະ. ບ່າວລີກໍຕັ້ງໃຈໄວ້ກໍເຫິງແລ້ວແຫຼະ ຄິດໄວ້ເຫິງແລ້ວແຫຼະວ່າຊິເຮັດຈັ່ງໃດເດ້ ມື້ວານນີ້ກໍເລີຍຊວນບ່າວຕູນລົງໄປ. ຂ້ອຍເຫັນວ່າ ປໍ ໄປຮ້ານຄັກອີ່ຫຼີ ຊຸມບ່າວລີໄປ ງາມໂທລະສັບໃນຮ້ານເນາະ ເຫັນແລ້ວກໍ ຕົວເອງກໍວ່າຢາກໄດ້ເດ້ ວ່າເກັບເງິນກ່ອນວ່າ ວ່າຊິຊື້ ຖາມແລ້ວຖາມອີກຢູ່ ກໍຍັງວ່າ ໂອ້ຍ ດຽວມື້ຊວນເມຍຂາຍເຂົ້າຂາຍງົວກ່ອນເດີວ່າ. ຂາຍແລ້ວບໍ່? ຍັງຢູ່ ບໍ່ມີເຂົ້າໃຫ້ຂາຍໄດ້. ເອົາເນາະ ມັນ ເພາະວ່າ ຊຶ່ງຫຼາຍຄົນ ຄັນວ່າຊິຊື້ມືໜຶ່ງເລີຍ ມັນແພງໂພດ. ແມ່ນ ບໍ່ແມ່ນເວົ້າດອກ ຄືຂອງບ່າວລີເອງນີ້ ແຕ່ລະເຄື່ອງນີ້ກໍມືສອງ. ນີ້ກໍມືສອງ ນີ້ກໍມືສອງເບິດເລີຍນະ ບໍ່ໄດ້ໃຊ້ມືໜຶ່ງຈັກເທື່ອໄດ໋. ເບິ່ງນຳກ່ອນນະ. ແຕ່ວ່າ ກ້ອງກໍງາມເນາະ. ມັນກະຈະງາມບໍ່ງາມກໍຊ່ຳນີ້ແຫຼະ ແຕ່ວ່າມັນກະທັອບສຸດໃນຊຳຊຸງຫັ້ນແຫຼະນີ້. ແມ່ນ ອັນນີ້ມັນ ອັນນີ້ນະມັນ S23 ແຕ່ວ່າດຽວນີ້ມັນອອກ 24 ແລ້ວ ຮອດ 25 ແລ້ວ ແຕ່ວ່າ 23 ນີ້ກໍເຫຼືອໃຊ້ແລ້ວ ເຮົາຖ່າຍຄລິບນະ. ແມ່ນໆ ມັນງາມແລ້ວພີ່ນ້ອງເນາະ. ໂອ້ ນີ້ຕົກໃຈບໍ່ຫາຍຢູ່ ບໍ່ໄດ້ຄິດ ບໍ່ໄດ້ຄິດ ບໍ່ໄດ້ຝັນນະວ່າຈະເປັນຂອງຂ້ອຍນະ. ຂ້ອຍເບິ່ງໃນຄລິບຢູ່ ແຕ່ວ່າຂ້ອຍກໍເດົາໄປເນາະ ວ່າເປັນຂອງນ້ອງຫຼ້ານ້ອຍບໍ່ ແລ້ວກໍມີອັນອີ່ຫຍັງທີ່ເຈົ້າໄປຖ່າຍນະ. ສາມແມ່ຮ້າງບໍ່? ສາມແມ່ຮ້າງ ສາມແມ່ຮ້າງສາມຄົນບ້ານແກ້ງແປຫັ້ນເດ້. ກໍໃນນັ້ນແລ້ວ ຊື້ມາໃຫ້ເດີ ໄວ້ໃຊ້ເດີ. ຂອບໃຈຫຼາຍໆ ຂອບໃຈບ່າວລີ. ຂອບໃຈອີ່ຫຼີເດ້ ບ່າວລີນີ້ຄືແບບ ໂອ້ ພີ່ນ້ອງເນາະ ແບບຊ່ອຍມາຕະຫຼອດເລີຍໄດ໋ພີ່ນ້ອງ ແບບເພິ່ນບໍ່ເຄີຍຖິ້ມ ບໍ່ເຄີຍປະໄດ໋ພີ່ນ້ອງເນາະ ແບບວ່າກັບ ແບບ ໂອ້ ໃຫ້ຫຼາຍຢ່າງພີ່ນ້ອງເນາະ ເພາະວ່າບ່າວຕຽງກໍຄືກັນພີ່ນ້ອງເນາະ ຄືແບບເພິ່ນກໍມີຜູ້ມີພະຄຸນຕໍ່ເຮົາຫັ້ນແຫຼະເນາະ. ບໍ່ແຫຼະ ບໍ່ເວົ້າແນວນັ້ນແຫຼະ ເຈົ້າໄດ້ມີພະຄຸນເທົ່າຊຸມຂ້ອຍ. ເຈົ້າກໍຄືກັນນັ້ນແຫຼະ. ເຮົາກໍຈັ່ງວ່າຢາກ ມັນກໍບໍ່ໄດ້ແມ່ນວ່າຂອງໃຫຍ່ຂອງເຕດອກພີ່ນ້ອງ ກະບ່າວລີກໍເກັບເງິນໄວ້ເດືອນລະ 2000 3000 ນີ້ນະ ເກັບອອມໄວ້ ໄວ້ຊື້ໃຫ້ນີ້ແຫຼະເນາະ. ບ່າວລີກໍມີເຄື່ອງໜຶ່ງທີ່ກ້ອງມັນແຈ້ງແດ່ ທີ່ຖ່າຍຢູ່ນີ້ແຫຼະ ມັນຮ້ອນຫຼາຍ ມັນກໍເດ້ງອອກ ກໍຍັງວ່າຊິນັ້ນ ກໍຈັ່ງຟັງເບິ່ງ ຄັນມັນກະບໍ່ໄຫວກໍຍັງວ່າຊິຫາຊື້ຈັກເຄື່ອງກ່ອນ. ຄັນວ່າມັນຮ້ອນແຮງມັນຕັດຢູ່ບໍ່? ມັນເດ້ງອອກ ມັນເດ້ງອອກເລີຍ. ໜ້າຮ້ອນນີ້ສຸດຍອດເລີຍເນາະ. ໜ້າຮ້ອນເດ້. ອໍ ພີ່ນ້ອງເອີຍເນາະ ດີໃຈແຮງພີ່ນ້ອງ. ໄປເອົາໄວ້ໃຊ້ຖ່າຍ ເອົາຖ່າຍໄດ້ບັດນີ້ເດີ. ໂດຍ ໃຫ້ມັນງາມໆແດ່ ມີແຕ່ນີ້ແຫຼະ ເອົາເຄື່ອງນີ້ແຫຼະ. ຖ່າຍນ້ອງຫຼ້ານ້ອຍ ຄົນງາມບໍ່ງາມ ໄປຖ່າຍໜ້າດຳຄລື ມັນບໍ່ຄັກປານໃດເດີເຮີ້ຍ ເວົ້າ ນີ້ເອົາກ້ອງນີ້ຖ່າຍນີ້ ຄົນລະຄົນໂລດ. ແຈ່ມເລີຍ ບໍ່ຍາກປັບເລີຍ. ເຂົ້າກ້ອງງາມ ເຮົາຢູ່ເຂົ້າກ້ອງງາມ. ເປັນຄົນ ຢາກເປັນຄົນ ຈຳໄດ້ ແຕ່ມັນກັດເຂົາໄວ້ ຄົນແຕ່ຄົນບໍ່ງາມ. ຖ່າຍນ້ອງນ້ຳນ້ອງຫຍັງນີ້ ໂອ້ຍ ງາມເບິດ ຄົນຂີ້ຫຼາຍໆນີ້. ຫຍອກ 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 ອ້າຍຫຍອກ ອ້າຍຫຍອກ ຫຍອກ. ບໍ່ ມັນຊ່ອຍໄດ້ຫຼາຍ. ມັນກໍຊ່ອຍໄດ້ຫຼາຍອີ່ຫຼີ. ແມ່ນ ພີ່ນ້ອງເອີຍເນາະ ແບບວ່າສະເປັກມັນສູງ ມັນກະຄວາມລະອຽດພ້ອມແຫຼະພີ່ນ້ອງເນາະ. ຊູມໄດ້ ຊູມໄດ້ 100 ເທົ່າ. ແບບ ຊູມມາໂລດ ພູເຂົາ ດຶງມາ ໄປນັ້ນແຫຼະ ມັນຊິຍືດຊິຍາວເດີອາຈານເດີ. ຂອບໃຈຫຼາຍເດີ ບ່າວລີເດີ. ຂອບໃຈຫຼາຍໆ. ຂໍໃຫ້ຢູ່ດີມີແຮງເດີ. ໂດຍ. ເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ບ່າວລີເດີເນາະ. ໂດຍ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີ ບ່າວລີເດີ. ໂດຍ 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 ໂດຍ. ຢູ່ດີມີແຮງເນາະ. ໂດຍ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ໂດຍ. ຂອບໃຈທັງອາຈານຄືກັນຫັ້ນແຫຼະ ພີ່ນ້ອງເອີຍ ມີຫຍັງກະໄດ້ແລ່ນຫາລາວເນາະ ທາງໄທເຮົາກໍໄດ້. ສຳໝູ່ຄູ່ກັນນັ້ນແຫຼະ ພີ່ນ້ອງເອີຍເນາະ ແບບວ່າຮັກແພງກັນ. ໂດຍ ໂດຍ. ການຫອມແກ້ມກັນ. ຫອມແກ້ມກັນ. ໂອ້ຍ ໂອ້ຍ. ອັນນີ້ກໍແຮ່ງເຈີບໄປເລື້ອຍໆເນາະ. ເມຍທາງບ້ານເຫັນບໍ່ແຮງແລ້ວ ເປັນຕຸດເປັນເກແລ້ວບໍ່ ຕາຍອີກຂ້ອຍ. ຍັງໄປຫອມແກ້ມກັນບໍ່? ບໍ່ແຮງ ບໍ່ແຮງອີກເນາະ. ບໍ່ແຮງອີກ ເວນອີກ. ໄປນັ້ນແຫຼະ ຍືດຍາວແລ້ວນີ້ກໍໄດ້ເດີອາຈານເດີ. ໂດຍ ໂດຍ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ຂອບຄຸນ ຂ້ອຍ FC ຫຼາຍໆ. ອັນນີ້ແລ້ວ ຂ້ອຍຕິດຟິມໃຫ້ແລ້ວ ແຕ່ວ່າເຄສນະບໍ່ມີ ຫາໃສກໍບໍ່ມີແຖວນີ້ນະ. ບໍ່ມີ. ທາງຮ້ານກໍວ່າລໍ ບໍ່ມີ. ໂດຍ ໂດຍ ກໍມີແຕ່ລໍຫັ້ນແຫຼະ. ແມ່ນ. ມັນມີອັນນີ້ແຫຼະ ມີອັນນີ້ພ້ອມນີ້ ປາກກາ ເພິ່ນເອີ້ນຫຍັງເກາະ? ໂອ້ ມີປາກກາ ມີອັນໃສ່ໂນດໄດ້ເນາະ ຂຽນໄດ້ເລີຍ. ຄັກອີ່ຫຼີ ຄັກອີ່ຫຼີ. ເອົາແລ້ວຊິລຶບຈັ່ງໃດອີກ? ໄດ້ ລະຖິ້ງ ກໍລຶບອອກ ລະຖິ້ງ. ວ້າວ. ຂຽນໄດ້ເລີຍ ສະບາຍເລີຍ. ມີປາກກາ. ໂດຍ ໂດຍ ປາດໂທ້ ພີ່ນ້ອງເອີຍເນາະ. ປ່ຽນຊື່ຄົນ. ໄດ້ ໄດ້ ສະບາຍມາກ. ຂອບມຸກຂອບໃຈຫຼາຍໆ. ແຕ່ວ່າມີແຕ່ຫາເຄສມັນຫັ້ນແຫຼະໃສ່. ແມ່ນໆໆ ໄປຫາເຄສເພິ່ນໃສ່ກ່ອນ. ເສຍເນາະ. ຂ້ອຍພັນມັກສີຂາວ ມັນມີສີດຳ ສີຂຽວອ່ອນບໍ່ ປານນີ້ ມີສາມສີ. ໃກ້ ສີຂອງກ້ວຍອ່ອນນີ້ກໍມີ. ອ່ອນ ກັບສີຫຍັງ ສີ ອັນນີ້ມັນອອກສີຫຍັງ ເພິ່ນເອີ້ນວ່າສີຂາວ. ສີຂາວ ສີຂາວມຸກໆ. ຂາວມຸກ ຂາວມຸກ ອັນນີ້ຂາວມຸກໆ. ມັນ ອອກທອງໆນຳແດ່. ສະອາດ ສະອາດດີ. ແຕ່ວ່າເວລາຖ່າຍຢ່າລືມເຊັດກ້ອງນຳເດີ ເຫັນວ່າກ້ອງງາມໃດກໍໄດ້ ຕ້ອງເຊັດນຳຕະຫຼອດ. ແມ່ນ. ໄປຢູ່ດີມີແຮງ. ໂອ້ 50 ພັນ. ຂອບໃຈຫຼາຍໆເດີ. ຕາຍຄັກບາດນີ້. ບໍ່ໄດ້ລືມເດີນະ. ຖວາຍຖືກເນາະ ຊຸມເຈົ້າກໍໄດ້ເນາະ. ເຮັດແລ້ວແຕ່ໄປຮູ້ ຄືຊິວ່ານີ້ ເຂົາເຈົ້າເອົາຊື່ນີ້. ໂອ້ ຂະໜາດຂ້ອຍບໍ່ ເຈົ້າແບ່ງກັນເອງໄດ໋ ໃຫ້ໃບດຽວໄດ໋. ມັນບໍ່ຄືແລ້ວ. ໂອ້ຍ ກໍເປັນໂທດໃຫ້ເຈົ້າແລ້ວບໍ່ແບບນີ້ ຫຼືເປົ່າ? ເອົາໃຫ້ມັນຊ່ຳກັນຊະ ຄົນລະ 20 ຊະໄປ. ຢ່າໃຫ້ກັນເດີ ຢ່າໃຫ້ກັນເດີ. ຂອບໃຈຫຼາຍໆເດີ ເນາະ. ເອົາ ຂອບມຸກຂອບໃຈຄືກັນເນາະ. ຂອບໃຈນ້ອງຫຼ້ານ້ອຍຄືກັນ. ຂອບໃຈຫຼາຍໆເດີນ້ອງເດີ. ບ່າວລີ ອັນໃຊ້ນ້ອງເພິ່ນໃຫ້ມາຮ່ວມພິທີນຳນີ້ແຫຼະ. ພິທີຫຍັງບ່າວລີ? ພິທີນີ້ແລ້ວ ພິທີ ເຊີໄພ ພິທີເຊີໄພນີ້ແລ້ວ. ພີ່ນ້ອງເອີຍ ເນາະ ດູເຮົາ ກໍໄດ້ຫານ້ອງເພິ່ນເລື້ອຍຢູ່. ວ່າງຢູ່ບໍ່? ບໍ່ໄດ້ໄປທາງໃດບໍ່? ບໍ່. ແລ້ວແຈກເຄື່ອງພຸ້ນລະ. ແຈກເຄື່ອງຢູ່ໃສ? ໄປປິດກ່ອນກໍໄດ້ ບໍ່ທັນ ລຶກລັບ. ຂ່າວລຶກລັບ ຂ່າວລຶກລັບ. ອັນນີ້ຂອງມັນບໍ່? ແມ່ນ. ຕຸ້ຍດີເນາະ. ມັນຈັກວັດນີ້ນະ? ຈັກແລ້ວບໍ່ຈັກ. ປະມານເທົ່າໃດ? 30 ບໍ່? ດຽວຈະຂໍກ່ອງຄືນ ຂ້ອຍຊິໄປເຊີໄພຄົນອື່ນຕໍ່. ເອົ້າ ມັນຍັງມີຢູ່ໄດ໋ນີ້. ຍັງມີຢູ່ບໍ່? ມີ ໄດ້ເນາະ. ຂໍກ່ອງມັນໄວ້. ບ່າວລີນີ້ເປັນອັນນີ້ກໍໄປ ເຮົາຈົນຕື່ນເຕັ້ນ. ຄົນມັກເຊີໄພວະ. ມັນກໍຕື່ນເຕັ້ນ ຂ້ອຍບໍ່ໄດ້ຮູ້ເດ້ ຫຼານນ້ອຍ ຂ້ອຍຄິດວ່າຊຸມເຈົ້າ ຂອງຊຸມເຈົ້າ. ບໍ່ໄດ້ ຂ້ອຍບໍ່ໄດ້ ຂ້ອຍຍັງຕື່ນເຕັ້ນ. ໄປພີ່ນ້ອງ ມີແຕ່ມັນຊິຍືດຊິຍາວ ບ່າວລີຂໍຈົບຄລິບໄວ້ພຽງສ່ຳນີ້ເລີຍເນາະ. ເອົາ ຊື້ໂທລະສັບນີ້ແຫຼະມາໃຫ້ອາຈານ ກະເປັນໂທລະສັບມືສອງ ກໍບໍ່ໄດ້ແພງ ບໍ່ໄດ້ຫຍັງດອກພີ່ນ້ອງ ໝື່ນກວ່າບາດເນາະ. ບ່າວລີເກັບເງິນຫຼາຍເດືອນແລ້ວ ຕັ້ງໃຈຢາກມາຊື້ມາໃຫ້ເພິ່ນ ໃຫ້ຖ່າຍກ້ອງງາມໆແດ່ ໃຫ້ພີ່ໃຫ້ນ້ອງເບິ່ງວ່າຊັ້ນເນາະ. ເປັນເຖິງອາຈານແລ້ວ ພັດວ່າກ້ອງມັນຄືວ່າຍັງມົວໆ ແຕ່ມັນພັດຄືວ່າບໍ່ຄັກປານໃດຫັ້ນນະ. ຄິດນ້ອຍຄິດໃຫຍ່ຢູ່ແມ່ນບໍ່ ວ່າຢາກຊື້ກໍໄດ້? ແມ່ນ ເຂົາວ່າເກັບເງິນກ່ອນວ່າຊິຊື້ເອົາຢູ່ ຊິຊື້ມືສອງຄືແບບນີ້ແຫຼະ ເພາະວ່າກໍຢາກໄດ້ ມັນກໍພໍໃຊ້ແລ້ວ ພໍໃຊ້ຫັ້ນນະ. ແຕ່ວ່າຖ້າມື້ໜຶ່ງມັນພັດໜັກ ມື້ໜຶ່ງມັນຄືວ່າຕູນຊື້ໃຫ້ບໍ່ຕຽງນະ ມັນ 50,000 ກວ່າບາດ ແພງໂພດ ແບບວ່າ 50,000 ປາຍ ເນາະ. ອັນນີ້ກໍພໍໃຊ້ແລ້ວ ນີ້ກໍໄດ້ ຖືວ່າໂອເຄແລ້ວ. ໄປ ຢູ່ດີມີແຮງເດີພີ່ນ້ອງ ຂອບໃຈຫຼາຍໆ ຂອບໃຈຫຼາຍໆເດີນ້ອງຫຼ້ານ້ອຍເດີ ເດີຫຼ້າເດີ. ໄປຊື້ກະແລັມກິນເດີ ທາຍຖືກ. ໄປ ບາຍບາຍພີ່ນ້ອງ ເຈີກັນ ເຈີກັນ ເຈີກັນ. ເງິນເລີຍ.